ບໍ່ໄດ້ຮອດເຄິ່ງດຽວ ຮອບແທ້ຮອບວ່າພີ່ນ້ອງເອີຍ. ນີ້ເນາະ ແດດປ່ຽງໆແບບນີ້ເລີຍ. ປາດໂທ້ ບໍ່ແທ້ບໍ່ວ່າ ບໍ່ຮັກບໍ່ແພງນີ້ ບໍ່ເຮັດໃຫ້ເບິ່ງເດ້ພີ່ນ້ອງ. ຫຼາຍຄົນຖາມເຂົ້າມາເນາະ ເຮັດສວນຢາງພາລາ ແລ້ວເພິ່ນວ່າມີຕູນຫຼາຍວ່າຊັ້ນ ເພິ່ນວ່າເອົາຫຍັງໃສ່. ອາລີກໍເລີຍຂຸດມາໃຫ້ເບິ່ງເລີຍພີ່ນ້ອງ ໂລກຕົວຈິງເລີຍ. ບາງຄົນກໍບໍ່ເຂົ້າໃຈແທ້ໆເນາະ ບອກອັນ ເອົາໃບແບບນີ້ໃຫ້ເບິ່ງກໍຍັງໄມ່ເຂົ້າໃຈຫັ້ນນະເນາະ. ນີ້ມັນຈະເປັນໃບແບບນີ້ ແລ້ວກໍມີຂົນນິດໜຶ່ງເນາະ ແລ້ວມາຍີ້ໆເບິ່ງແລ້ວມັນຈະເໝັນຫັ້ນນະ ຍັງບໍ່ເຂົ້າໃຈເນາະ. ເພິ່ນຂໍແທ້ໆວ່າຊັ້ນ ເພິ່ນວ່າ ມາ ຂໍກໍຂໍເນາະ ຂໍມາອາລີກໍຈັດໄປເນາະ. ກະເປັນຄົນແບບວ່າເອົາໃຈແດ່ຫັ້ນນະ. ມາ ປະມານນີ້ເດີພີ່ນ້ອງ ນີ້ສ່ຳຂໍ້ມືເນາະ. ບາງຄົນກໍວ່າຈັບບໍ່ໄດ້ ຈັບໄດ້ ອາລີກໍຈັບໄດ້ ໄປໃສ່ກໍຖືກເນາະ. ຍາວມາພີ້ເລີຍພີ່ນ້ອງ ນີ້ ເອົາໃຫຍ່ປະມານສ່ຳນີ້ກໍດີ ສ່ຳນີ້ກໍໄດ້ ຂໍແຕ່ມັນເປັນອັນຮາກອ່ອນ ແລ້ວກໍຕັດເປັນຂໍ້ແລ້ວກໍໃສ່ເນາະ. ມາ ໂອເຄເນາະ ໂຕນີ້ຈະເປັນຄລິບຂຸດເຄືອຕົ້ນໝາຊື່ໆ ແຕ່ຄລິບໜ້າ ຄລິບຕໍ່ໄປຝາກຕິດຕາມໄວ້. ຜູ້ໃດທີ່ຍັງບໍ່ໄດ້ຕິດຕາມກໍຕິດຕາມໄວ້ເນາະ ແລ້ວກໍລຸ້ນເບິ່ງນຳກັນພີ່ນ້ອງ. ນີ້ ອັນນີ້ກໍແມ່ນໄດ໋ນີ້ ອັນນີ້ກໍແມ່ນໄດ໋ ເບິ່ງອັນນີ້ກໍຮູ້ລະນີ້ ຮາກອອກເນາະ. ຝາກຕິດຕາມ ຝາກແຊເອົາໄວ້ພີ່ນ້ອງ ເພື່ອເປັນຄວາມຮູ້ເນາະ. ບາງຄົນກໍຍັງບໍ່ຮູ້ແທ້ໆນະ. ໂອເຄເນາະ ດຽວຄລິບໜ້າອາລີຈະມາໃສ່ຮູຕູນເລີຍ ແລ້ວກະໃຫ້ມັນສຳເລັດ ແລ້ວກະຄລິບຕໍ່ໄປອີກກໍຈະເປັນຄລິບການຢາມເນາະ ແລ້ວກະໄດ້ຕູນຫັ້ນນະ. ໄປ ຈັດໄປພີ່ນ້ອງ. ໂອເຄທຸກຄົນ ຕອນນີ້ກໍມາຮອດໄຮ່ລະ ພໍດີມາເຈີບ່ອນໜຶ່ງເນາະ ອ້າວ ເພິ່ນກຳລັງໃສ່ ຫາກະຈູດໃໝ່ໆເນາະ ຈູດເມື່ອວານນີ້. ນີ້ເບິ່ງກ່ອນ ເບິ່ງ ວິທີໃສ່ເດີພີ່ນ້ອງ ມັນຈະຕັດເປັນຂໍ້ແບບນີ້ ປະມານສ່ຳນີ້ ແລ້ວກະຕອນນັ້ນເຮົາຂຸດເນາະ ແບບນີ້ ເຮັດໂລ່ງໆແບບນີ້ ໃຫຍ່ໆກວ້າງໆແບບນີ້ເລີຍທຸກຄົນ ເພາະວ່າເວລາມັນລັ່ນເນາະ ມັນຈະຕິດ ຖ້າເຮົາເຮັດບໍ່ກວ້າງ ຂຸດບໍ່ກວ້າງນະ ປະມານນີ້ແຫຼະ. ໂຕນີ້ໃສ່ເລິກກໍໄດ້ ເພາະວ່າຕູນມັນຄາບ ມັນດຶງ ເຮັດມິນອັນ ເຮັດມິນມັນລັ່ນ. ນີ້ສູດໃໝ່ເດີ ມີກະປິພ້ອມ. ສົງໄສມັນຕູນອັນອີສານກິນນັ້ນ ແບບວ່າກະປິຕຳບັກຫຸ່ງນະ. ປະມານນີ້ທຸກຄົນ. ໂຕນີ້ມັນໂຕກາງ ບໍ່ແມ່ນໂຕນ້ອຍເນາະ. ມັນມີອີກລຸ້ນໜຶ່ງມັນນ້ອຍກວ່ານີ້. ເລິກສ່ຳນີ້ກໍໄດ້ຄືກັນ. ບໍ່ຕ້ອງມິນຫຼາຍ. ຄັນໜູມິນ ຄັນຕູນບໍ່ມິນ. ອັນນີ້ໂລ່ງໆເຂົ້າໄປທາງໃນ. ໂອເຄ. ເຈົ້າໃສ່ ເຈົ້າກໍຖົມອະ. ຖົມແລ້ວ ຖົມແລ້ວກະອັນໄມ້ປົກຕື່ມບາດໜຶ່ງ. ກັບບັນຍາກາດແບບນີ້ ຝັ່ງໜຶ່ງເຂົາເຈົ້າກໍຈູດຢູ່ ຝັ່ງໜຶ່ງ. ປາດໂທ້ ພີ່ນ້ອງ. ອີກບໍ່ດົນແລ້ວນີ້ ຝົນຕົກອີກຕື່ມບາດໜຶ່ງນີ້ ແລ່ນລົງບັກຫຼາຍນີ້ ຮ້ອນໆແບບນີ້ເນາະ ມານີ້. ເຮົາຕ້ອງປົກເລີຍນະ ເຈົ້າວ່າ. ບໍ່ ເອົາໄມ້ມາຮອງ ໄມ້ຮອງແບບອັນນ້ອງເສີດວ່ານະ ນີ້ແບບນີ້ ໂຕນ້ອຍກໍໄດ້ ໂຕໃຫຍ່ກໍໄດ້. ໃຫຍ່ກໍໄດ້ເນາະ. ແບບນີ້ ເອົາຂວ້າງແບບນີ້ກໍໄດ້ ແລ້ວຂັ້ນຕອນທີສອງກໍເອົາໄມ້ຂວ້າງແບບນີ້ເນາະ ເພາະວ່າມັນເປັນໃບຕອງ ຂວ້າງແບບນີ້ເລີຍ. ໂອເຄ ໄດ້ລະ ໃບຕອງ ອັນນີ້ໃບຕອງ ເພາະວ່າຢູ່ໝໍ້ເນາະ ຄັນວ່າບໍ່ມີກໍເອົາໃບອື່ນກໍໄດ້ ໃບທີ່ມັນກວ້າງ ສາມາດປົກ ແລ້ວກໍເຮັດງ່າຍ ຕັດ. ໂອເຄ ນີ້ຈະເປັນຂັ້ນຕອນສຸດທ້າຍເນາະ ກໍຄືເອົາດິນຖົມບໍ່ໃຫ້ມັນລົມເຂົ້າ ບໍ່ໃຫ້ມັນເຫັນເດືອນເຫັນຕາເວັນເລີຍ. ຄືເກົ່າ. ໂອເຄ ຮຽບຮ້ອຍພີ່ນ້ອງ ຫຼັງໜຶ່ງ. ດຽວຊິຂຶ້ນໄປທາງນັ້ນ ແລ້ວກໍອ້ອມມາທາງນີ້ ເບິ່ງວ່າຊິມີຈັກບ່ອນເນາະ ຊິໃສ່ຈັກຫຼັງແຖວນີ້ນະ ໄປເບິ່ງກັນພີ່ນ້ອງ. ຈວບອີກຕື່ມບ່ອນໜຶ່ງແລ້ວພີ່ນ້ອງ ໄປ. ສະໄລ.